ຄລິບນີ້ຈະມາແນະນຳວິທີການລ້ຽງພະຍັນຊະນະລາວຂອງເຮົາ ກໍຄືຕັ້ງແຕ່ຕົວ ກ ຮອດຕົວ ຮ ແລະຈະມາແນະນຳຢູ່ສອງວິທີ ສອງລັກສະນະເນາະ ຄືແບບນີ້ ແລ້ວກະແບບຕໍ່ມາກໍຄືລ້ຽງແບບຈັ່ງຊີ້ເນາະ. ໂອເຄ ແລ້ວເຮົາຈະມາແນະນຳວິທີເຮັດແບບຕັ້ງແຕ່ຕົວ ກ ແບບນີ້ກ່ອນເນາະ. ຕົວ ກ ຂອງເຮົາຄືເປັນໃນລັກສະນະແບບນີ້ກ່ອນເນາະ. ໂອເຄ ກ່ອນອື່ນເຮົາເອົາເມົາສ໌ໄປກວມໃສ່ຫ້ອງທີ່ເຮົາຕ້ອງການລ້ຽງເນາະ ແລ້ວກົດເຂົ້າລາຍ ໂທດ ເດຕາ ແລ້ວກໍມາເລືອກຢູ່ຕົວນີ້. ໂອເຄ ກົດ ແລ້ວເຮົາຈະເຫັນ ສັງເກດເຫັນລູກສອນຊີ້ ເຫັນບໍ່ ຢູ່ຂ້າງເປັນມຸມນີ້ເນາະ ເຮົາຄລິກເຂົ້າ. ໂອເຄ ຄລິກເຂົ້າແລ້ວໃຫ້ເຮົາເລືອກ ມັນມີຈະວ່າ Sort A to Z ແລ້ວກໍ Sort Z ຫາ A ກໍ A ຫາ Z ກໍຄືຕົວ ກ ຮອດຕົວ ຮ ແຕ່ວ່າຖ້າເປັນ Z ຫາ A ກໍຄືຕົວ ຮ ເຮືອນ ຮອດຕົວ ກ ເນາະ. ເຮົາເອົາເລືອກ A to Z ຫັ້ນນະເນາະ. ໂອເຄ ລະສຳລັບໃຜທີ່ວ່າເວລາກົດເຂົ້າແລ້ວມັນບໍ່ໄດ້ເນາະ ເວລາເຮົາກົດເຂົ້າ A to Z ມັນບໍ່ໄດ້ເນາະ ເຮົາມີວິທີການແກ້ໄຂ ເພາະວ່າສ່ວນຫຼາຍເຮົາຈະເຮັດຕັ້ງແຕ່ຢູ່ໃນພາສາອັງກິດເນາະ ມັນຈະແປງແຕ່ສະເພາະພາສາອັງກິດ. ໃຫ້ເຮົາມາກົດເຂົ້າຢູ່ອັນນີ້ເນາະ ຊ່ອງຄົ້ນຫາ ພິມໃສ່ວ່າ Control Panel ໃຫ້ເຮົາໄປເລືອກພາສາລາວເຮົາເຂົ້າມາເນາະ ແລ້ວຄລິກເຂົ້າ. ໂອເຄ ແລ້ວເຮົາມາເລືອກຢູ່ Legend ໂອເຄ ເລືອກຢູ່ນີ້. ຫຼັງຈາກນັ້ນໃຫ້ເຮົາມາເລືອກຢູ່ບ່ອນ Format ນີ້ເນາະ ໃຫ້ເລືອກເປັນລາວເຮົາ. ບາງຄົນອາດຈະຕິກຢູ່ພາສາອັງກິດເນາະ ໃຫ້ເຮົາເລື່ອນຫາເປັນພາສາລາວເຮົາ ແລ້ວກົດແບບນີ້. ເມື່ອເລືອກແລ້ວເຮົາກົດໂອເຄ. ໂອເຄເນາະ ພຽງເທົ່ານີ້ເຮົາກໍສາມາດລ້ຽງພະຍັນຊະນະລາວຂອງເຮົາໄດ້ເນາະ. ໂອເຄ ແລ້ວເຮົາເບິ່ງວິທີທີສອງທີ່ເຮົາຈະມາໃນລັກສະນະແບບນີ້ເນາະ ເຫັນບໍ່ ຊື່ ແລ້ວກໍມີຄຳນຳໜ້າເນາະ ກໍຄືນາງ ແລ້ວກໍເປັນຜູ້ຊາຍແມ່ນທ້າວ ຈັ່ງຊີ້ເນາະ. ເຮົາມີວິທີການເຮັດເນາະ ກ່ອນອື່ນເນາະ ເອົາເມົາສ໌ໄປກວມຢູ່ຫ້ອງທີ່ເຮົາຕ້ອງການເຮັດ. ຫຼັງຈາກນັ້ນເຂົ້າ Data ແລ້ວເຂົ້າຢູ່ Text to Column. ໂອເຄ ເຮົາເລືອກຕົວທຳອິດ ຕົວນີ້ ແລ້ວກໍກົດ Next. ໂອເຄ ມາເລືອກຢູ່ຕົວນີ້. ໂອເຄ ຫຼັງຈາກນັ້ນໃຫ້ເຮົາກົດ Next. ໂອເຄ ຫຼັງຈາກນັ້ນເຮົາມາຄລິກເລືອກຢູ່ປຸ່ມນີ້ເນາະ ເຫັນບໍ່ເນາະ. ໂອເຄ ຄລິກເຂົ້າ ແລ້ວຈະໂຊແບບນີ້ຂຶ້ນມາ ເຮົາຄລິກເມົາສ໌ໃສ່ທາງຂ້າງຫ້ອງທີ່ເຮົາຕ້ອງການ ອັນນີ້ເນາະ ເຫັນບໍ່ ທາງຂ້າງ. ໂອເຄ ເຮົາກົດເຂົ້າຄືເກົ່າ. ຫຼັງຈາກນັ້ນເຮົາມາກົດ Finish. ໂອເຄ ດຽວກໍຈະໂຊ ກໍຈະແຍກຊື່ ແລະ ນາມສະກຸນເຮົາອອກມາແບບນີ້ເນາະ ເຫັນບໍ່. ເຮົາຄລິກເມົາສ໌ໃສ່ຊື່ ແລ້ວເຮົາກໍໄປຄລິກໃສ່ຢູ່ Data ນະ ເຂົ້າຢູ່ Sort ແລ້ວເຮົາມາກົດເລືອກຢູ່ບ່ອນນີ້ເນາະ ໃຫ້ເຮົາຄລິກໃສ່ຊື່. ໂອເຄ ແລ້ວມາຄລິກໃສ່ບ່ອນເທິງໆນີ້ເນາະ ຄລິກບາດໜຶ່ງ. ໂອເຄ ເພີ່ມເນາະ ແລ້ວກໍມາຄລິກເລືອກຊື່ ແລະ ນາມສະກຸນ ແລ້ວກໍກົດໂອເຄ. ຫຼັງຈາກນັ້ນເນາະ ເຮົາເອົາເມົາສ໌ຄລິກກວມຕົວຢູ່ສ່ວນນອກເນາະອອກ ແລ້ວກົດ Delete ຢູ່ໃນແປ້ນພິມເພື່ອລົບອອກເນາະ. ໂອເຄ ພຽງເທົ່ານີ້ເນາະ ຊື່ ແລະ ນາມສະກຸນກໍຈະລຽງຕາມພະຍັນຊະນະຂອງລາວເຮົາເນາະ ກໍຄືຕົວ ກ ແລ້ວກະ ໂອເຄ ເຫັນບໍ່ເນາະ. ພຽງເທົ່ານີ້ກໍສຳເລັດແລ້ວເນາະ ສຳລັບການລ້ຽງພະຍັນຊະນະລາວເຮົາ ຕັ້ງແຕ່ຕົວ ກ ຮອດຕົວ ຮ ເຮືອນ. ໂອເຄ ເຮົາສາມາດປັບຫຼີກໜ້າເນາະ ລຽງ. ໂອເຄ ສຳເລັດ.